ບາຍດີເນາະ. ມື້ນີ້ຂ້າພະເຈົ້າຈະມາສອນຂໍ້ທີ 7 ຫາຂໍ້ທີ 11 ເນາະ ຂອງບົດທີ 4 ເນາະ ໃນບົດຮຽນເບສິກຂອງຂ້າພະເຈົ້າ. ເຊິ່ງໃນບົດທີ 4 ນີ້ ຂໍ້ 7 ນີ້ ເຮົາຈະມາຮຽນສູດພື້ນຖານກ່ຽວກັບວັນທີ ຫຼືວ່າພວກສູດເບສິກໃນການໃຊ້ວັນເວລາຫັ້ນນະເນາະ. ເຊິ່ງຂ້າພະເຈົ້າມີຢູ່ນີ້ຢູ່ ມີສູດ day ມີສູດ week month ແລ້ວກໍ today month year ເນາະ. ເອົາ ມາລອງເຮັດເລີຍ ສູດ day ເນາະ. ສູດ day ກໍຄືເຮົາຢາກຊອກຫາຈຳນວນມື້ທັງໝົດ ຈາກມື້ທຳອິດຫາມື້ສຸດທ້າຍເນາະ. ໂດຍ day ເວລາເຮົາຕີ days ເນາະ ມັນຈະບອກວ່າ end date ເນາະ. End date ກໍຄືມື້ສຸດທ້າຍ. ຕົວຢ່າງຂ້າພະເຈົ້າມີສອງມື້ຢູ່ນີ້ ມື້ສຸດທ້າຍ ຕົວຢ່າງວ່າໃສ່ມື້ນີ້ ແລ້ວຕໍ່ມາກໍຄື start date ເນາະ ມື້ທຳອິດເນາະ ຫຼືວ່າມື້ເລີ່ມຕົ້ນ ກໍຕິກໃສ່ນີ້ ແລ້ວກໍປິດວົງເລັບ. ມັນຈະບອກວ່າມີຢູ່ 116 ມື້ເນາະ ເຊິ່ງວັນທີ 1 ເດືອນ 5 ບໍ່ແມ່ນ ເດືອນ 1 ວັນທີ 5 ເນາະ. ອັນນີ້ເປັນວັນທີປີເນາະ ເປັນວັນທີຂອງອາເມລິກາເນາະ ເຊິ່ງເຮົາມີ ເຊິ່ງເດືອນມັນຈະເລີ່ມຕົ້ນຢູ່ທາງໜ້າເນາະ ມາຫາເດືອນ 5 ວັນທີ 1 ຄືວັນທີ 5 ເດືອນ 1 ຫາວັນທີ 1 ເດືອນ 5 ມັນມີຢູ່ທັງໝົດຈັກມື້ເນາະ ມັນຈະອອກມານີ້ ຫຼືເດືອນ 12 ເດືອນ 12 ວັນທີ 1 ເນາະ ມີ 330 ວັນ ຫຼືເດືອນ 12 ວັນທີ 31 ມີ 360 ວັນເນາະ. ອັນນີ້ແມ່ນການຊອກຈຳນວນມື້ເນາະ ເຊິ່ງມັນມີ ເວລາເຮົາຕີສູດມັນຈະມີມື້ສຸດທ້າຍ ເຮົາຕິກໃສ່ກ່ອນເນາະ ແລ້ວກໍຈຸດ ແລ້ວກໍມື້ທຳອິດ ແລ້ວກໍໃສ່ເຂົ້າໄປເນາະ ຈະອອກມາຈຳນວນມື້ທັງໝົດເນາະ. Week ຕົວນີ້ week month ເນາະ ຄວາມໝາຍວ່າອັນເຮົາຢາກຊອກຫາອາທິດທີເທົ່າໃດ ເພາະວ່າໃນປີໜຶ່ງຫັ້ນມັນມີຢູ່ 52 ອາທິດເດ້ ເດືອນໜຶ່ງມີຢູ່ປະມານສີ່ ຫຼືວ່າຫ້າອາທິດເນາະ. ສະນັ້ນ week month ສູດຕົວນີ້ ຈະເປັນສູດຊອກຫາອາທິດທີເທົ່າໃດເນາະ ຂອງວັນທີໃດໜຶ່ງເນາະ. ຕົວຢ່າງຂ້າພະເຈົ້າໃສ່ວ່າວັນທີ 5 ເດືອນ 1 ນີ້ ຕິກໃສ່ນີ້ ແລ້ວກໍອັດວົງເລັບປຶບ ອັນນີ້ມັນຈະບອກວ່າເປັນອາທິດທີ 1 ເນາະ. ຖ້າໃສ່ລົງໄປຢູ່ປະມານເດືອນ 3 ວັນທີ 5 ມັນຈະບອກວ່າອາທິດທີ 10 ເດີ ຊີ້. ອັນນີ້ເປັນສູດຊອກອັນອາທິດເນາະ. ຕໍ່ມາກໍຈະເປັນສູດ today ເນາະ. ສູດ today ກໍຄືເປັນສູດທີ່ຊອກມື້ນີ້ແມ່ນມື້ຫຍັງເນາະ ມື້ນີ້ແມ່ນມື້ທີເທົ່າໃດ ເຮົາກໍໃສ່ເປີດວົງເລັບ ແລ້ວກໍອັດວົງເລັບເຂົ້າໄປ ແລ້ວກໍ enter ມັນຈະບອກວັນທີ 18 ເດືອນ 10 ເນາະ. ອັນນີ້ມັນຈະບອກ ຈະເປັນມື້ໃດກໍຢ່າ ຖ້າມື້ນີ້ມັນເປີດໄຟລ໌ຕົວນີ້ມາ ມັນກໍຈະບອກວ່າມື້ນີ້ແມ່ນວັນທີນີ້ເນາະ. ສຳລັບ month ນີ້ນະ month ກໍຄືການຊອກຫາເດືອນເນາະ ວ່າເດືອນຫຍັງ ຢູ່ໃນວັນທີໃດໜຶ່ງເນາະ. ຕົວຢ່າງວ່າ month ເຮົາກໍຕິກໃສ່ວັນທີນີ້ ຕົວຢ່າງ ເຮົາບໍ່ຮູ້ວ່າເດືອນຫຍັງເນາະ ເຮົາກໍ enter ເຂົ້າໄປ ມັນຈະບອກວ່າເດືອນ 12 ເນາະ ເດືອນ 12 ຂອງວັນທີນີ້ເນາະ. ອັນນີ້ເປັນການຊອກເດືອນເນາະ. ແລ້ວ year year ກໍຈະຄ້າຍກັນ year ຢ່າງວ່າ year ຕິກໃສ່ວັນທີຕົວນີ້ ແລ້ວມັນກໍຈະບອກວ່າເປັນປີ 2017 ເນາະ. ຄືສູດງ່າຍໆທີ່ມັນມີສູດຢູ່ຫຼາຍເນາະ ແຕ່ວ່າຂ້າພະເຈົ້າຈະສອນແຕ່ຕົວຈຳເປັນ ແລ້ວກໍໃຊ້ທີ່ສຸດເທົ່ານັ້ນເນາະ. ຕົວອື່ນ ຖ້ານ້ອງໆ ຫຼືວ່າທ່ານໃດສົນໃຈກໍໄປສຶກສາເພີ່ມເຕີມໄດ້ ຫຼືວ່າຮຽນເພີ່ມເຕີມໄດ້ເນາະ. ແຕ່ຂ້າພະເຈົ້າຈະສອນຢູ່ມີປະມານເບສິກ ແລ້ວກໍມີແຕ່ເທົ່ານີ້ເພື່ອໃຊ້ໃນການເຮັດວຽກເນາະ. ເພາະວ່າສ່ວນຫຼາຍຈະໃຊ້ແມ່ນພວກວັນທີ ເດືອນ ປີນີ້ແຫຼະເນາະ ໃນການຊອກຫາຂໍ້ມູນຕ່າງໆນະ. ສະນັ້ນສູດນີ້ກໍມາຈົບລົງເທົ່ານີ້ ກໍດາວໂຫຼດໄຟລ໌ຕົວນີ້ໄປເບິ່ງໄດ້ ແລ້ວກໍລອງເຮັດອີກ ລອງປ່ຽນວັນທີໄປໆມາໆເນາະ. ໂອເຄ ຂໍຂອບໃຈຫຼາຍໆ.